ເອີ ແລງພຸ້ນແຫຼະ. ໂດຍ ໂດຍ ຕອນແລງຈຶ່ງເທເນາະ. ແມ່ນ ເທ ໂດຍ ເທຕົວນີ້. ເອົ້າ ເຈົ້າ ເຈົ້າ ເຮົາກໍຊິກໍ່ໄປນຳເລັກໆນ້ອຍໆຫັ້ນແຫຼະ ຕາມນັ້ນ. ບຳລຸງ ບຳລຸງ. ໂດຍ ໂດຍ ແມ່ສຸກເພິ່ນກະສະປອນເຊີ ຍັງກະກິນອີກ. ໄດ້ເດີ. ໂດຍ. ຫຼາຍໆເດີ. ຊວນລຸງໄປຫາປາຢູ່ໜອງແລ້ວອະ ພໍໄດ້ກິນຈັກໜ່ອຍ. ມື້ນີ້ບໍ່? ເອີ ຈັກໜ່ອຍ ດັງໄຟພໍດີໄດ້ມາກໍກິນກັບເຂົ້ານັ້ນແຫຼະ. ໂອ້ ໂດຍ ໂດຍ ອະນຸຍາດເດີພໍ່. ໂດຍ. ເຈົ້າ ໂອ້ຍ ມີແຮງເວີຍ. ມີແຮງບໍ່? ມີແຮງແລ້ວບາດ. ໂດຍ. ໂອ້ ໄດ້ຫ້ອງນ້ຳນຳມື້ນີ້ເນາະ. ຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ສະຫວັດດີຊ່ວງຕອນທ່ຽງເນາະ ພີ່ນ້ອງເນາະ. ມື້ນີ້ເປີດຄລິບເປີດພາບໄປຢູ່ທີ່ບ້ານພໍ່ຊ່າງ ພີ່ນ້ອງເນາະ. ບ່າວແກ້ວກໍເລີຍມາຫາພໍ່ຊ່າງ ມື້ນີ້ກັບແມ່ສຸກເນາະ ພີ່ນ້ອງເນາະ. ກະທັງພໍ່ຊ່າງເພິ່ນກະໂທມາບອກບ່າວແກ້ວວ່າ ບ່າວແກ້ວຄືບໍ່ເຫັນມາຫຼິ້ນນຳພໍ່ແດ່ ວ່າພໍ່ເຮັດຫ້ອງນ້ຳ ເພິ່ນວ່າ ເຮັດຫ້ອງນ້ຳຢູ່ເຮືອນຢູ່ຊານນີ້ແຫຼະ ເພິ່ນວ່າເນາະ. ກະບໍ່ໄດ້ໄປເຮັດວຽກທາງອື່ນດອກ ເພິ່ນກະເຮັດຫ້ອງນ້ຳຂອງເພິ່ນເອງເນາະ ສຳລັບພາຍເດືອນນີ້ເນາະ ພີ່ນ້ອງເນາະ. ແລ້ວກະເພິ່ນກໍເລີຍໂທບອກບ່າວແກ້ວມາຫຼິ້ນນຳເນາະ ມາເບິ່ງນຳກັນວ່າຈັ່ງໃດກໍໄດ້. ໂດຍບ່າວແກ້ວກໍເລີຍວ່າ ບ່າວແກ້ວກໍເລີຍເດີນທາງມາຫາເພິ່ນທັນທີເນາະ ພີ່ນ້ອງເນາະ. ກະບ່າວແກ້ວກໍບໍ່ໄດ້ຮູ້ວ່າເພິ່ນຊິມາເຮັດວຽກ ຫຼືວ່າມາເຮັດຫ້ອງນ້ຳຂອງເພິ່ນເອງເນາະ ພີ່ນ້ອງເນາະ. ກໍເລີຍເພິ່ນໂທບອກບ່າວແກ້ວວ່າຈັ່ງຊັ້ນ ແລ້ວກໍບ່າວແກ້ວກໍເລີຍເດີນທາງມາຫາເພິ່ນເລີຍເນາະ ພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງເອີຍ ກໍໄປຮັບໄປຊົມຢູ່ພຸ້ນແຫຼະ ພີ່ນ້ອງເນາະ. ກະບ່າວແກ້ວກະຊິໄປຫາພໍ່ຊ່າງກັບແມ່ສຸກເນາະ ພີ່ນ້ອງເນາະ. ໂອເຄ ພຸ້ນ ພີ່ນ້ອງເອີຍເນາະ. ຕອນນີ້ບ່າວແກ້ວກະມາຮອດບ້ານພໍ່ຊ່າງແລ້ວເດີ ພີ່ນ້ອງເດີ. ແລ້ວກະບ່າວແກ້ວກະຍ່າງໄປຫາແມ່ສຸກກັບພໍ່ຊ່າງເລີຍ ພີ່ນ້ອງເນາະ. ຈັກຊິເພິ່ນຊິເຮັດຫຍັງນໍ ຖົມດິນລະ. ເອີ ໂດຍ ປາຕິໂທ ໂດຍ ສະບາຍດີເດີ. ເຈົ້າ ສະບາຍດີ. ໂດຍ ຊິເຮັດຫຍັງອັນນີ້ພໍ່? ໂອ້ ເຮັດຂຸມເກັບອາຈົມເດ້. ຂຸມເກັບອາຈົມບໍ່? ແມ່ນ ຂຸມຫ້ອງນ້ຳແຫຼະ. ເອີ ໃສ່ທໍ່ເຮົາກໍ່ເອົາ. ໂດຍ ໂດຍ ສະບາຍດີເດີແມ່ເດີ. ເອີ ຖົມຜູ້ດຽວເລີຍບໍ່ນີ້? ແມ່ນ ໂດຍ ດຽວແລ້ວລູກຊາຍຊິເມືອ. ເອີ ລູກຊາຍເມືອແລ້ວບໍ່? ເອີ ໂອ້ ໂດຍ ໂດຍ ໂທ້ ເສັດຈະໄດ້ນີ້ຊິເທຖົງບໍ່? ເອີ ແລ້ວນີ້ກະຖືວ່າເອົາເຫຼັກນີ້ມາວາງ ມາວາງ ວາງ ແລ້ວເຂົ້າແບບແລ້ວກະເທນະ ເທເລີຍ ແລງແຫຼະ. ໂດຍ ໂດຍ ຕອນແລງຈຶ່ງເທເນາະ. ແມ່ນ ເທ ໂດຍ ເທຕົວນີ້. ເອົ້າ ເຈົ້າ ເຈົ້າ ເຮົາກະຊິກໍ່ໄປນຳເລັກໆນ້ອຍໆຫັ້ນແຫຼະ ຕາມນັ້ນ. ບຳລຸງ ບຳລຸງ. ໂດຍ ໂດຍ ແມ່ສຸກເພິ່ນກະຈະແມ່ນກິນນຳນະ ສະປອນເຊີ ຍັງກະກິນອີກ. ໄດ້ເດີ. ໂດຍ. ຫຼາຍໆເດີ. ຊວນລຸງໄປຫາປາຢູ່ໜອງແລ້ວອະ ພໍໄດ້ກິນຈັກໜ່ອຍ. ມື້ນີ້ບໍ່? ເອີ ຈັກໜ່ອຍ ດັງໄຟພໍດີໄດ້ມາກໍກິນກັບເຂົ້ານັ້ນແຫຼະ. ໂອ້ ໂດຍ ໂດຍ ອະນຸຍາດເດີພໍ່. ໂດຍ. ເຈົ້າ ໂອ້ຍ ມີແຮງເວີຍ. ມີແຮງບໍ່? ມີແຮງແລ້ວບາດ. ໂດຍ. ໂອ້ ໄດ້ຫ້ອງນ້ຳນຳມື້ນີ້ເນາະ. ບໍ່ໄດ້ໄປເລາະເບິ່ງ ຄິດຢາກຢູ່ ກໍແກງເຫັດ ມັນຈັກມັນຊິອອກແຖວໃດ. ເຫັດບໍ່? ແມ່ນ. ອອກຢູ່ບໍ່ຍາມນີ້ນະ? ວ່າເດືອນ 4 ເດືອນ 5 ອອກແລ້ວອະ. ໂອ້ ຝົນຕົກສອງສາມເທື່ອພຸ້ນແຫຼະ ມັນຈຶ່ງອອກ. ໂອ້ ແດດໄດ໋ເນາະ ບ່າວແກ້ວເນາະ. ໂດຍ ເຈົ້າຫັ້ນແຫຼະບໍ່ໄດ້ໃສ່ໝວກຄືພໍ່ໂລດ. ໂອ້ ອົດເອົາ ບໍ່ເປັນຫຍັງ ສ່ຳນີ້ຊື່ໆ. ໂດຍ ມີໝວກຢູ່ໃນຖົງໃນເຄື່ອງແຫຼະ ໄປຮຸບເອົາມື້ເຊົ້ານີ້ ໄປເອົາ. ໂດຍ ເພິ່ນເອົາມາໃຫ້ ພ້ອມເພິ່ນສົ່ງໄມ້ນ້ອງອູນ້ອງອີຫັ້ນແຫຼະ. ໂອ້ ໄປສົ່ງໄມ້ເພິ່ນ. ໃຜ? ອ້າວ ເບົາລີບໍ? ເພິ່ນໄປສົ່ງໄມ້ ແລ້ວກະພໍ່ກໍເລີຍນັ້ນ. ໂດຍ ເບົາລີລາວຢູ່ມຸກໃດ໋ນີ້? ກະຂ້ອຍແຊັດນຳຫຼິ້ນນຳເພິ່ນຢູ່ ເຫັນຢູ່ໃນຄລິບຢູ່ວ່າ ຄືວ່າເຫັນເພິ່ນໄຫ້ເພິ່ນຫຍັງ ເລີຍຂໍແຊັດເບິ່ງ ວ່າເປັນແນວໃດ. ຂ້າພະຊ່າງໄຄແດ່ວ່າ ຂ້ອຍ ໂອ້ຍ ເຫັນເພິ່ນ ຂ້ອຍເປັນຄົນໃຈອ່ອນຊ້ຳ ເຫັນແລ້ວກໍ ໂອ້ຍ ແຮງແລ້ວຂ້ອຍ. ຂ້ອຍຄືກັນນັ້ນແຫຼະ ຂ້ອຍກໍແຊັດຫຼິ້ນນຳເພິ່ນຢູ່. ໂດຍ ເຮັດຈັ່ງໃດ ເວົ້າບໍ່ເປັນ. ໂດຍ ເຈົ້າຊິໄດ້ຕໍ່ບໍ່ອີກ? ໂດຍ ຕໍ່ນັ້ນແຫຼະ ດຽວນີ້ນະ ຕໍ່ແລ້ວກໍ ຄືບໍ່ເອົາໄມ້ອີກກາດເລີຍ? ຈັກໜ້ອຍໃກ້ຊິແລ້ວແຫຼະ ຕໍ່ໂຕນີ້ກັບໂຕນີ້ ຫຼືວ່າແນວນັ້ນແຫຼະ ຫຼືວ່າໂຕນີ້ ແລ້ວກໍ ເຮັດແນວນີ້ກໍໄດ້ ມັນສູງໂພດບໍ່? ສູງໂພດ ສູງໂພດ. ໂອ້ ເລິກເຕີບເດ້ເນາະ. ລົດໄດ້ຈົກແລ້ວບໍ່? ແມ່ນ ລົດຈົກ ເບິ່ງເດີ ບ່າວແກ້ວ ຢ້ານຂ້ອຍບໍ່ທັນຕອກເຫຼັກໄວ້ ດຽວຫຼຸດລົງພຸ້ນ ຢ່າໄປຕ້ອງ ຈັກໜ້ອຍມັນຕົກລົງພຸ້ນ ໂອ້ຍ ຕາຍແລ້ວ. ໄປເບິ່ງດູ. ໂຕໃດ? ລອງເບິ່ງດູ ເອົາໄປເບິ່ງດູ. ຕອນນີ້ບໍ່? ເຮັດແບບນີ້ເລີຍ. ດຽວ ບໍ່ໄດ້ຕັດ ຍອງນີ້ແຫຼະ. ໂອເຄ ແລ້ວ ແລ້ວແລ້ວ ແລ້ວແຕ່ເຈົ້າເລີຍ ເຮົາກໍບໍ່ໄດ້ຮູ້. ໂຕນີ້ເດ້ຊະພໍ່? ມີແຕ່ເກັບກອງໄວ້ແລ້ວ ເອົາໄວ້ເຮັດໄມ້ນະມັນ. ໂຕໃດມັນນັ້ນ ເອົາໄວ້ໃຊ້. ໂອ້ ມັດໜຶ່ງ 40-50 ຜູ້ໃດ ອັນນີ້ໄດ້ 55 ຜູ້ໃດ. ອີຫຍັງ? ອັນໄມ້ມັດໄມ້ດິ້ວ ອັນເຂົາຂາຍຫັ້ນໃດ. ນີ້ຂໍ ບ່ອນເຂົາມາສົ່ງນີ້ແຫຼະ ມາສົ່ງແປ້ນພໍ່ນັ້ນ. ໄມ້ຕາ. ໄດ້ບາດ ດີໄດ້ລະ ຍັງຕອນນີ້ ເປະເລີຍ ພໍດີເປະ ພໍແລ້ວ ອັນນ່າ ມັນເຕັມ ພໍແລ້ວ ໂພດ ອັນນ່າ ເຕັມ ພໍແລ້ວແມ່. ກໍ່ຈັກໜ້ອຍໄວ້ເທເລີຍ ຈະໄດ້ຂຸດອອກອີກເດ້ນີ້ເບິ່ງ. ເທຊິນານາແດ່ ມັນຊິຄັກ ຈັກໜ້ອຍເທບາງໆ ມັນກະບໍ່ຄັກເດ້ ມັນຫຼຸດ. ອ້າວ ມີແຮງແລ້ວບາດ ບ້າ. ບໍ່ຖືກ ເອົາປິ່ນໄປຂ້າງໝ່ອງນີ້ໄດ້ບໍ່ແກ້ວ? ໂດຍ ໂດຍ. ປອກແປກໆເນາະ. ໂດຍ. ແມ່ນ ວາງໄປ ປິດນີ້ບໍ່? ໂດຍ ໂດຍ ຢ້ຽມ ຊຽນ ຢ້ຽມ ຢ້ຽມເນາະ ຄັກຫຼາຍ. ມາໃນເຮົາກໍຕອກຕົວນີ້ແຫຼະ ຂອງແມ່ເຈົ້າມັດເດ້ ເດີເຫຼັກນີ້ແຫຼະ. ຢ້ຽມ. ນີ້ ແມ່ນ ເອົາຕົວນັ້ນມາກ່ອນ ແມ່ນ ເອົາຕົວນັ້ນມາກ່ອນ ໄປກັນ ຢ້ຽມ ພໍເປະເລີຍເນາະ. ແມ່ນ ແມ່ນ. ຕົວນີ້ເດ້ບໍ່ໃສ່ບໍ່ພໍ່? ຍັງຫາແປ້ນຢູ່ ຫາແປ້ນ ແປ້ນນ້ອຍໆຍາວໆ ຫາຢູ່. ໄມ້ຕົວນີ້ມັນນ້ອຍໂພດ ເອົາຕົວນັ້ນກໍໄດ້. ຈັ່ງວ່າເບິ່ງກ່ອນ ເອົານ້ຳໃສ່ມັນກໍຍຸບແລ້ວ ສຸກເອີຍ. ມື້ແລງໃຫ້ຕັ້ງວົງກົບ ເອີຍ ໃກ້ແລ້ວ ໃກ້ຊິໄດ້ຖ່າຍເລີຍ ໄດ້ໃຊ້ເລີຍແຫຼະ. ມີຫົວວິດກະໂຍ ກໍ່ຮຽບຮ້ອຍເລີຍກໍຕິດບານເລີຍ ກໍບໍ່ໄດ້ມຸງກະຍ່ອງແລ້ວໃດ໋ ບໍ່ແກ້ວເອີຍ. ຕົວນີ້ໄດ ເຈົ້າເຮັດໄດ້ມັນບໍ່ມີ. ເອົ້າ ບໍ່ໄດ້ໃສ່ເສົາບໍ່ນີ້? ບໍ່ ບໍ່ ແບບເຮືອນນ້ອງນ້ອຍຫັ້ນແຫຼະ ນ້ອງນ້ອຍ ແບບເຮືອນນ້ອງອູນ້ອງອີຫັ້ນແຫຼະ. ແຕ່ລະຫຼັງຂ້ອຍກໍບໍ່ໄດ້ຊູໃສ່ເດ້. ມັນຊິທົນຢູ່ບໍ່? ໂອ້ ດຽວນີ້ແມ່ນມັນທົນເລີຍເນາະ. ຢ້ານເຮົານີ້ຊິໄປກວ່າມັນອີກ. ບໍ່ເຫັນມັນເຈື່ອນ. ແນວຄິດຂອງລູກກະເທີໄດ້ເຮັດແລ້ວ ມັນທົນມັນທານແດ່. ມັນເລື່ອງກັບງົບມັນນີ້ແຫຼະ ບໍ່ມີງົບນັ້ນແຫຼະ. ແມ່ນ. ໄດ້ກໍຈະທຸ່ມເທຂຶ້ນຫຼັງຄາພຸ້ນແຫຼະ. ໄດ້ແຜ່ນໜຶ່ງສອງແຜ່ນ ພໍຮອດຍາມລົງໄຮ່ລົງນາ ຊິບໍ່ໄດ້ບໍ່ ຈັກຫ້າຫົກແຜ່ນ. ໂດຍ. ຖາມເບິ່ງວ່າມັນແຜ່ນໜຶ່ງມັນມີຈັກພັນ ຈັກແສນຫັ້ນນະ ສົມມຸດວ່າ. ໂດຍ ໂດຍ. ຖືກແຜ່ນໜຶ່ງ ສົມມຸດວ່າແມັດລະ 100 ກໍຢອກ. ໂດຍ. ມັນກໍແມັດລະ 100 ມັນກໍ 10 ແມັດ ມັນກໍ 1,100 ແລ້ວໄດ໋ ແມ່ນລະວະ? 1,100 ເນາະ. ເອີ ງົບຂອງໃຜອັນນີ້ເກາະ? ໂອ້ ຂອງອັນນັ້ນໃດ ຂອງວ່າລາວວ່າຊື່ຫຼ້າໄດ໋ ຊື່ລາວ ຊື່ຫຼ້າ. ແມ່ນ ເພິ່ນກະຢູ່ຕ່າງປະເທດຄືກັນ. ໂອ້ ຫຼ້າ ອັນ ມາຮູ້ຈັກກັບບຸນທະວີຢູ່ ເພິ່ນກະຕິດຕາມບຸນທະວີຢູ່. ບຸນທະວີ. ເອີ ຕິດຕາມຢູ່ ນີ້ແຫຼະ ບ່ອນສາຍບຸນ. ໂອ້ ສາຍຟ້ານີ້ແຫຼະ. ແຕ່ວ່າເພິ່ນກະເລີຍໂທມາສະໝັກເປັນເພື່ອນກັບຂ້ອຍ ແລ້ວກະເລີຍຂຽນໃສ່ ຂ້ອຍລະຮັບເອົາ. ໂອ້ ມາເບິ່ງແລ້ວ ແລ້ວກະເລີຍ ເພິ່ນວ່າ ເອີ ໂດຍ ແຕ່ກ່າວຂ້ອຍວ່າຊິຝາກນຳເຈົ້າ ແລ້ວກະຝາກນຳຂ້າເບົາລີ ເພິ່ນພັດບໍ່ມີເວລາ ເພິ່ນຍາກແດ່ ຂ້າເບົາລີກະເລີຍວ່າ ເອີ ໃຫ້ເຈົ້າມາເອົາເອງ ຄັນຊັ້ນເຈົ້າກະບໍ່ຮູ້ຈັກຈັກເທື່ອ. ຂ້ອຍກະບໍ່ຮູ້ຄືກັນໃດ໋ ບໍ່ຮູ້ວ່າ ບໍ່ເຄີຍໄປເຄີຍມາຫັ້ນນະ ຄວາມໝາຍ. ໂອ້ ໂດຍ ແລ້ວກະ ແລ້ວເຈົ້າໄປເອົາຢູ່ໃສຊະ? ໄປທະນາຄານພຸ້ນແລ້ວ ຂ້ອຍກະດີ ໄປແລ້ວໄປຖາມເຂົາ ໂອ້ຍ ຈັກຫຼົບໄປຫຼົບມາຢູ່ຫັ້ນ ຄົນບໍ່ເຄີຍໄປບໍ່. ເກົາຫົວຢູ່ແຊວໆ ແລ້ວກະໝູ່ລຶ້ງເຄີຍກັນຫັ້ນແຫຼະ ເຂົາຖາມນະ. ໂອ້ຍ ສຸດທ້າຍມາພັດເຫັນເພິ່ນໄປສົ່ງມາຫຍັງມາຫັ້ນ ບ້ານເຮົາວ່າສົ່ງຕົວເລກເງິນບໍ່ ຫຼືຫຍັງ ເຮົາກໍບໍ່ຮູ້ຈັກ. ເພິ່ນເຮັດໃຫ້ ຫາທະນາຄານພຸ້ນແຫຼະ ເພິ່ນເຮັດໃຫ້. ເພິ່ນໄລ່ເປັນເງິນກີບດອກ ມາຮອດແລ້ວກໍພໍກໍນຳດິນຊາຍຫີນໂລດແລ້ວ ມາແລ້ວຊື້ເຫຼັກ ຊື້ບລັອກ ຊື້ຫີນ ຊື້ບລັອກ ຊື້ບລັອກອີກ ບລັອກ 500 ເດ້. 500 ບໍ່ນະ? ແມ່ນແລ້ວ ເຮົາກໍ່ລົງຂຸມນີ້ເດ້. ມັນເຫຼືອແລ້ວຊິໃສ່ຫ້ອງນ້ຳເລີຍ ກໍບໍ່ໄດ້ໄວ້ໃນເຮືອນໃນຊານແຫຼະ ຢ້ານມັນບໍ່ໄດ້ພຽງນີ້ແຫຼະ. ເອີ ເຈົ້າເຮັດແບບລະບົບບໍ່ມີທໍ່ເນາະ. ບໍ່ແຫຼະ. ຄັກແລ້ວແບບນີ້ເນາະ. ແມ່ນ ມັນຈັ່ງບໍ່ເຕັມງ່າຍ. ແມ່ນໆ ຄັກ ກໍງ່າຍ ແມ່ນໆ ແບບນີ້ ເຮັດແບບກໍ່ຂຶ້ນເລີຍ ພີ່ນ້ອງເອີຍ ລາວເຮັດ. ແມ່ນ ບັດນີ້ກໍເຮົາຕັດທໍ່ໜ້ອຍໆ ກໍຈົງຮູໄວ້ ກໍເວລາມັນເຕັມ ເຮົາກໍປ່ອນລົງໄປ ມັນດູດ ມັນບໍ່ຈະຄ່ອຍເຕັມດອກ. ໂດຍ ເພາະແຕ່ມີອາກາດນີ້ແຫຼະ. ໂອ້ ບໍ່ຄ່ອຍເຕັມດອກ ສ່ຳນີ້ນະ. ຄັນວ່າອັນນັ້ນໄປໄດ້ ກໍມີແຕ່ເຮົາເອົາດິນຈີ່ຫຍັງມາກໍ່ຊະນີ້ ແລ້ວກໍເທພື້ນທຳມະດາ ເທຖ່ານລົງທາງນີ້ ອາໄສໃຫ້ມັນດູດກິນແລ້ວ. ໂດຍ ໃສ່ຖ່ານ ເຮັດຊ່ອງທໍ່ກໍໄດ້. ແມ່ນ ທໍ່ອາກາດມັນນະ. ທໍ່ ທໍ່ລະບາຍ. ແມ່ນ ທໍ່ລະບາຍມັນ. ປ້າດ ຮ້ອນອີກແລ້ວໄດ້ບໍ່ແກ້ວເອີຍ ຄັກເລີຍ. ຄະແນນແຕ່ມີລົດເນາະ. ແມ່ນ ຄະແນນແຕ່ມີລົດເຂົາເຈົ້າມາດຸດໜອງນີ້ແຫຼະ. ເຮັດມັນຈົກເອົາດິນນີ້ແຫຼະ ໄປຖົມນີ້ແຫຼະ. ດິນກໍດິນເຈົ້າເອງບໍ່? ດິນເຂົາອີພໍ່ເຖົ້ານັ້ນແຫຼະ ເຮົາບໍ່ຮູ້ ແຕ່ວ່າເພິ່ນ ອໍ ເວົ້າອັນນັ້ນ ຂ້ອຍກະ ໂດຍ ເລີຍວ່າໃຫ້ເຂົາ ແລ້ວເຈົ້າຂໍບໍ່ ໃຫ້ເຂົາຈົກໃຫ້? ເອີ ຈົກໃຫ້ແດ່ເດີ ຕົວນີ້ກັບອະນາໄມ ຈັກເທົ່າໃດ ຕົວນີ້ຂຸມ ຕົວນີ້ຂ້ອຍໃຫ້ 100,000 ກັບຮາກໄມ້ນີ້ຂ້ອຍໃຫ້ 200,000 ວ່າ ພໍດີເງິນເຫຼືອນຳຖົງມື້ນັ້ນລະ ພໍດີໄວ້ໃຫ້ເມຍ ເຂົາກໍຈົກຮຽບຮ້ອຍແລ້ວ ຖາມເມຍວ່າ ຂ້ອຍໃຫ້ເຂົາແລ້ວເດີເຮີ້ຍວ່າ ເອີ ໃຫ້ກໍໃຫ້ແລ້ວວ່າ ສ່ຳເຮົາມີນີ້ແຫຼະວ່າ. ໂດຍ ແລ້ວກໍຫຼາຍກໍຍອມແລ້ວ ພໍ່ຊ່າງ ແລ້ວກໍແລ້ວ ກໍ ຫາເພິ່ນໄດ້ ນົບໃສ່ເພິ່ນຫັ້ນລະ. ໂດຍ ກໍຈະເຮັດອັນໃດ ມັນບໍ່ມີ ໃຜກໍເຂົາກໍບໍ່ຂີ້ຖີ່ດອກ. ໂດຍ ເລື່ອງອັນນີ້ນະ ເຂົາກໍຊ່ອຍຢູ່ແລ້ວ. ແມ່ນ ໂອ້ ຖາກໄປຖາກໄປໜ້ອຍເນາະ ບໍ່ແທກບໍ່ເອີຍ ຢ່າມັນ ເອີຍເນາະ ເຫັນວ່າເປັນຊ່າງກັນ ເບິ່ງກ່ອນ ໂອ້ ວ່າພໍດີ ເຫັນບໍ່? ຮາດ ເອີຍ ລົງບາດ ປຶບ ນີ້ ຈັບເອົາກະເປົາມາປູກ່ອນ ໂດຍ ແລ້ວກໍຍໍຮອງຂຶ້ນໄປ ແລ້ວກໍຫົດນ້ຳບາດ. ແລ້ວກໍຫົດນ້ຳ ເຮົາຈັ່ງເທໃສ່ ເອົາເຂົ້າແບບໂຕນີ້ ແບບໂຕນີ້ໄປ ເຂົ້າແບບເລີຍ. ເອີ ເທໄວ້ ເທຄຶ່ງໄວ້ ເພື່ອວ່າຫຼາຍປີເດ້. ໂດຍ ຄັນວ່າເຮົາເຮັດເປັນແຜ່ນມາຍໍໃສ່ຊື່ ມັນບໍ່ຢາກຄັກດອກ ບ່າວແກ້ວເອີຍ. ໂດຍ ມັນບໍ່ຢາກຄັກ ອັນນີ້ໃຄແນ່. ໂດຍ ເປັນຈັ່ງໃດນະ ທາງນະ ໂດຍ ເລື່ອງ ເລື່ອງເດັກນ້ອຍເອຍ. ເອີ ເດັກນ້ອຍກໍຍັງຢູ່ໃນຫັ້ນງຽບໆ. ຂ້ອຍໄປຢາມມື້ວານນີ້ບໍ ເອົາສິ້ນເອົາແພໄປໃຫ້ແມ່ເພິ່ນຜູ້ນີ້ເລືອກໃຫ້ ກໍບໍ່ໄດ້ວ່າແນວໃດ ພໍແຕ່ເບົາລີໄປມື້ນັ້ນຫັ້ນແຫຼະ ບໍ່ໄດ້ເບິ່ງວ່າທີມງານຈັກໃຜຂຶ້ນໄປ ພໍ່ຊ່າງກໍບໍ່ຮູ້ໂຕນີ້. ອໍ ກໍເລີຍວ່າ ທາງ FC ຄອມເມັນວ່າ ຄືບໍ່ເອົາອັນນ້ອງສາຍຟ້າອັນມາລ້ຽງວ່າ ມາຢູ່ນຳ. ໂອ້ ຢູ່ນຳເພິ່ນກໍໃຫຍ່ແຫຼະ ເພິ່ນກໍຄືເວົ້າແລ້ວ ເຮືອນ ເພິ່ນນັ້ນຊິກຸ້ມບໍ່ວ່າເງິນຄຳເດ້ ເຮັດເຮືອນເຮັດຊານບໍ່ມີນະ ເພິ່ນເວົ້າຈັ່ງຊັ້ນແນວໃດ. ເອີ. ເລື່ອງໃຫ້ເອົາກໍໃຫ້ເອົາຢູ່ ແຕ່ວ່າມັນຊິພໍບໍ່ໃຫ້ເຮັດເຮືອນນີ້ ແມ່ເພິ່ນອີກເດ້ຊະນະ. ເພິ່ນກໍເວົ້າໄປນັ້ນໄປ. ເອີ ນີ້ໆ ເບິ່ງນີ້ແຫຼະ ເຮົາກໍຊ່ຳຊຸມເຮົາໄດ້ນີ້ແຫຼະ ມັນບໍ່ໄດ້ແຫຼະ ຢູ່ແຫຼະ. ໂດຍ ໄປສອງຄົນນີ້ແຫຼະ. ກໍແລ້ວແຕ່ເຈົ້າດອກ ໂຕນີ້ກໍ ແມ່ນແຫຼະ ຄັນວ່າຊິກຸ້ມກໍໂອເຄ ຄັນວ່າບໍ່ກຸ້ມແລ້ວກໍບໍ່ຈັກຊິວ່າໄດ້ເພາະ ເອີ ແນວມັນແຫຼະ ບໍ່ຈັກເຮັດເຮືອນເຈົ້າເອງ ແລ້ວກໍ ແມ່ນ ບໍ່ຈັກໄປເຮັດໃຫ້ລາວອີກໄດ໋ນີ້. ເອີ ໂຕໄປເຮັດໃຫ້ລາວນະ ຍັງແບບວ່າ ຍັງຈະໄປປຸກຢູ່ໃສ ບໍ່ເພິ່ນວ່າເຮົາຊ່ອຍກະ ກໍນັ້ນແຫຼະ ຜູກຄໍຕໍ່ແຂນເບິ່ງນັ້ນແຫຼະ ຄັນວ່າ ແມ່ນ ໄດ້ຢູ່ເລື່ອງຜູກຄໍຕໍ່ແຂນ ແຕ່ວ່າເລື່ອງທີ່ເຈົ້າຊິຊອກດິນໃຫ້ເພິ່ນຢູ່ນີ້ແຫຼະບໍ່ມີ. ໂອ້ ມັນຄືເວົ້າແຫຼະ ເຮົາກໍຊ່ຳເຮົາຜູກແຂນ ໂຕດິນດອນຕອນຫຍ້ານີ້ ໂອ້ ໃຫ້ຊື້ເປັນຕອນໃຫ້ຍອມແລ້ວ ພໍ່ຊ່າງ. ໂດຍ ເປັນໄປບໍ່ໄດ້ແຫຼະ ມັນບໍ່ມີ. ເອີ. ພໍ່ຊ່າງຍອມແລ້ວ ຄັນໄດ້ຊື້ເປັນຕອນເປັນຫຍັງ ບໍ່ແມ່ນແນວອື່ນດອກ. ໂດຍ ມີຫຍັງກໍເວົ້າກັນຕົກແຕກກັນ ແລ້ວກໍແລ້ວ. ເອີ ຄືວ່າບໍ່ພໍບໍ່ເພີໂຕໃດກໍໄປຫາເຈົ້າແລ້ວ ເຈົ້າເວົ້ານະ ຈະໄດ້ເຫັນບໍ່? ບໍ່ ກະມັນບໍ່ແມ່ນບໍ່ພໍ ແຕ່ວ່າເຮົາໃຫ້ໄດ້ຊ່ຳນີ້. ອໍ. ແຕ່ວ່າເລື່ອງລາຄົມລາຄາ ຄັນວ່າບໍ່ຕົກລົງປົງໃຈ ເຮົາກໍບໍ່ກ້າເອົາມາໄດ້ ເບົາແກ້ວເອີຍ. ຈະພູດວ່າລູກເພິ່ນກໍດີ ສົມມຸດວ່າຄືຢາກໄດ້ ໝາຍຄວາມວ່າ ຍົກຕົວຢ່າງ ຢາກໄດ້ນຳພໍ່ຊ່າງຊ່ຳນັ້ນຊ່ຳນີ້ ຊື້ດິນຊື້ດອນໃຫ້ ມັນກໍເປັນໄປບໍ່ໄດ້. ເບິ່ງເພິ່ນຂຽນ ໂອ້ ໂດຍ ມັນມີບັນທຶກຂ້າງແນ່ນະ ຈົດໄວ້ຢູ່ຫັ້ນ. ໂດຍ ແຕ່ວ່າເພິ່ນເຮັດພັງຊື່ດອກ ມັນບໍ່ແນ່ນອນ ແບບຊື້ເລກຫັ້ນລະ. ອັນນັ້ນກະໂອເຄ. ແມ່ນ ຄັນເຮົາຮັບພາລະເບິດ ມັນກະເປັນໄປບໍ່ໄດ້. ໂດຍ ຕົວນີ້ມັນກະຍາກຢູ່. ໂດຍ ໂດຍ ຍາກນຳເຮົາບໍ່ມີນີ້ແຫຼະ. ແລ້ວກະຍູ້ເກັບເຄື່ອງເຂົ້າໂຮມເຖົ້າ ໄປຫາລຸງໜອງລຸງແໜງກ່ອນ ຫາປູຫາປາມຶງດູ ພໍໄດ້ກິນກັບເຂົ້າກັບນ້ຳນີ້. ມື້ໃດກໍຫິວຢູ່ພວກເຮົາ. ວານນີ້ກໍໄດ້ອາຫານເບົາພັດໄຊ ຊື້ມາພໍໄດ້ປັ້ນຕອນທ່ຽງ. ເບົານິວຊິເຂົ້າມາບໍ່ມື້ແລງ? ໃຜ? ຈັກວ່າເບົານິວ ເບົາພັດໄຊເມືອແລ້ວບໍ່? ເມືອເໜືອພຸ້ນບໍ່ ຫຼືໄປໃສ? ລາວເມືອແລ້ວ. ອໍ ແຕ່ລະຕ້ອງໄປໜອງເອົາເຂົ້າໂຮມ. ໄປໃສຕໍ່ບາດນີ້? ເອົານ້ຳມາໃສ່ ບາດນັ້ນຈັ່ງວ່າກັນ. ໂດຍ. ຕໍ່ມາຫຍັງໄປ ກໍບໍ່ຫຼາຍດອກ ຊ່ຳລະ ຢູ່ເທິງນີ້ກໍພໍລະ. ໂດຍ. ມັນກໍນ້ຳບໍ່ໄດ້ຖ້ວມເດ້. ຈັກແລ່ນໄປໃສ ແລ່ນໄປເອົາກະເປົາບໍ່? ໂອ້ຍ ເອົາມາປະໄວ້ ຊິພັບໄວ້ກໍບໍ່ພັບ. ຈັກໜ່ອຍກໍເພິ່ນມາຂໍແລ້ວກໍເອົາລະບາດ. ໂດຍ. ປັນໃຫ້ຜູ້ລະສອບສອງສອບ ຄ່ອຍເອົາໄວ້ໃສ່ຂີ້ດິນ ເອົາໄວ້. ໂອເຄ. ງົບສັງກະສີຫຍັງນີ້ກະຊິພໍຢູ່ບໍ່? ສັງກະສີຫັ້ນ ພໍຊື້ຫັ້ນເຈັດແຜ່ນ. ເຈັດແຜ່ນ. ຊື້ແລ້ວ. ພໍຢູ່ບໍ່? ພໍຢູ່ເນາະ. ເອີ ຄືຊິພໍ ຍັງບໍ່ພໍນີ້ແມ່ນເປັນປູນ ແລ້ວກະຫົວວິດ ຫົວສ້ວມຫັ້ນແຫຼະ. ປູນຫົວວິດເນາະ ຍັງບໍ່ມີເນາະ. ແມ່ນໆໆ ແນວອື່ນເຮົາບໍ່ທັນເວົ້າເລີຍ ແຕ່ປູນຊິໂບກນີ້ແຫຼະ ທີ່ເຮົາຊິໄປຊື້ນີ້ກໍສອງສາມສອບ. ປູນຊິໂບກກັບປູນເທນີ້ບໍ່? ແມ່ນ ໂຕໂບກກັບເທນີ້ກໍໃຊ້ອັນດຽວກໍໄດ້ ເພາະວ່າເຮົາກໍເຄີຍເຮັດນຳນ້ອງໆ ກໍເອົາປູນຂຽວນີ້ແຫຼະເທກັນ. ໂດຍ. ຂອງເຮົາລະຊິເທນີ້ຍັງຢູ່ ແດງນີ້ຍັງສອງສອບແດງນະ. ຊິເທອັນນີ້ນີ້ ເຫຼືອຈາກໂຕນີ້ຊິຈົ່ງໄວ້ເທອັນນີ້ແຫຼະ ປົນກັນກັບຂຽວເອົາ ມັນລາຄາມັນກໍຈະສູງແດ່ໂຕແດງຫັ້ນນະ. ໂດຍ. ມັນກໍຈະພາໃຫ້ສູງແດ່. ມີແຕ່ພຸ້ນລະ ຍ່າງໄປພຸ້ນລະ ຕຽມລົງໜອງພຸ້ນລະ ບໍ່ແກ້ວເອີຍ. ໄປ ດີແລ້ວມັນແດດ. ໄປເຮີ້ຍ ຖືເອົາຂອງກົບຂອງກິນ ຍັງນະ ປັນໃຫ້ເພິ່ນແດ່. ໄດ້ໝາກສາລີ. ປາໂທ້ ໂອ້ ໂດຍ ຂອບໃຈເພິ່ນຢູ່ບໍ່? ແນ່ ແນ່ແຫຼະ ຂອບໃຈແມ່ຢູ່ ໄດ້ຜົນງານໄດ້ມື້ນີ້ໄດ໋ ມື້ດຽວເພິ່ນເຮັດ ໂອ້ ມື້ເຊົ້ານີ້ໄດ້ຢູ່ຫະ ເພາະວ່າມື້ແລງກ່ອນຈັ່ງຢູ່ອີກວ່າ ສົມຊື່ເພິ່ນຢາກໄດ້ອີ່ຫຼີໄດ໋ ອໍ ດິນກະຂຸດສະບາຍແນ່ ນະ ຕອນນັ້ນຊຸຂ້ອຍຢູ່ເຮືອນນີ້ກະມື້ລະຫ້ອງ ດິນຊາຍນີ້ຈັ່ງວ່າ ໄດ້ກໍຫາ ໂດຍ ໄດ້ຫານ້ອງຫາໝູ່ນີ້ແຫຼະ ໄປຫາລົງໜອງນະເດີ ພີ່ນ້ອງເດີ ບັດນີ້ເດີ ໄປຫາລົງແລ້ວ ບໍ່ມີຂອງກິນນີ້ ຖ້າກິນເຂົ້າກິນນ້ຳກ່ອນ ໂດຍ ໂດຍ ກິນເຂົ້າທ່ຽງນຳເພິ່ນ ໂດຍ ມື້ນີ້ກະບ່າວແກ້ວກະຊິໄດ້ຢູ່ເນາະພີ່ນ້ອງ ເພາະວ່າຊິເທອັນນ່າ ຄານບໍ່ ຫຼືວ່າເທ ເທຝາປິດນັ້ນເດ້ ເທຝາປິດຫ້ອງນ້ຳ ແມ່ນ ເທຝາປິດຫ້ອງນ້ຳ ແລ້ວກະເຫຼືອແລ້ວກະ ໂດຍ ຈັ່ງຊິໄດ້ອັນນັ້ນ ຊິໄດ້ກໍ່ ຄັນວ່າມັນບໍ່ຄ່ຳຫວາ ໂດຍ ກໍ່ອ້ອມພໍຕັ້ງວົງກົບໄວ້ ມື້ອື່ນຈຶ່ງຕໍ່ ເພາະວ່າມື້ຮືກະຢາກໃຫ້ມັນເບົາໄປນຳຫັ້ນແຫຼະ ໂດຍ ເພິ່ນຊິເວົ້າ ມັນມີງານເຂົາໃຫ້ຕັ້ງເສົາ ແລ້ວກະເຮົາກະຊິຍາດໄປ ພໍໄດ້ເງິນຂຶ້ນໂຕນີ້ຕໍ່ ຊິໂຮມເບິ່ງ ຊິເຫຼືອເທົ່າໃດ ຊິປັນໃຫ້ໝູ່ແດ່ ໂດຍ ຫາເອື້ອຍນ້ອງໄປ ຄັນວ່າ 9000 ກະຜູ້ລະ 3-4 ພັນບໍ ໂດຍ ເທົ່າໃດ 2000 3000 ກໍເບິ່ງກ່ອນ ໂດຍ ເພາະວ່າເຮືອນລາວນີ້ກະຍັງບໍ່ທັນກໍ່ເນາະພີ່ນ້ອງເນາະ ຍັງປະເວິງໆຢູ່ ແລ້ວກະລາວມີງົບເນາະ ທາງຜູ້ໃຫຍ່ໃຈບຸນຢູ່ຕ່າງປະເທດເນາະ ໂອນມາໃຫ້ເພິ່ນ ກະເລີຍເພິ່ນເຮັດຫ້ອງນ້ຳກ່ອນເນາະພີ່ນ້ອງ ມີງົບທາງເພິ່ນຊ່ອຍເຮັດຫ້ອງນ້ຳຫັ້ນນະ ແລ້ວກະທາງພໍ່ຊ່າງເພິ່ນກະເຮັດຫ້ອງນ້ຳໄປກ່ອນພີ່ນ້ອງ ເຮັດຫ້ອງນ້ຳນີ້ກະເພິ່ນວ່າປູນກັບຫົວວິດນີ້ຍັງບໍ່ມີພີ່ນ້ອງເອີຍ ຍັງບໍ່ທັນມີງົບ ລາວກໍຍັງອາດຈະຊື້ຍັງບໍ່ໄດ້ເນາະພີ່ນ້ອງເນາະ ຂ້ອຍຊື້ ໂດຍ ແຕ່ວ່າເລື່ອງບລັອກນີ້ແລ້ວແລ້ວ ລາວຊື້ມາແລ້ວກັບສັງກະສີແລ້ວ ແລ້ວກະເຮືອນລາວນີ້ກໍຈັກປີໃດຊິແລ້ວ ຍັງບໍ່ຮູ້ພີ່ນ້ອງເນາະ ກະໄປຕາມງົບຂອງເພິ່ນນີ້ແຫຼະ ລາວເຮັດຫ້ອງນ້ຳນີ້ແລ້ວ ແລ້ວກະລາວກະຊິໄປເຮັດງານຕໍ່ຢູ່ບ້ານນ້ອງອູນ້ອງອີພຸ້ນແຫຼະພີ່ນ້ອງ ເພາະວ່າຢູ່ພຸ້ນເພິ່ນກະຍັງເຮັດຍັງບໍ່ແລ້ວ ໂດຍ ຂອບໃຈຫຼາຍ ກິນນຳກັນ ໂດຍ ກັນກາບມັນຈະພໍດີງົວເຂົາພໍ່ເຖົ້າແຫຼະ ໂອ້ ງົວເຂົາມາ ມັນເລາະຢູ່ແຖວນີ້ແຫຼະ ໂດຍ ໄປໃສຕໍ່ບັດນີ້ເຮົາ ໄປລົງພຸ້ນແຫຼະ ລົງໜອງພຸ້ນແຫຼະ ໂດຍ ເອົາເຄື່ອງໄປລົງພຸ້ນແຫຼະ ເອົາ ພໍ່ແມ່ພີ່ນ້ອງເອີຍ ເຈົ້າ ເນາະ ແລ້ວກະບ່າວແກ້ວປິດຄລິບປິດພາບແລ້ວເດີພີ່ນ້ອງເດີ ຊິໄປລົງໜອງກັບພໍ່ຊ່າງແລ້ວພີ່ນ້ອງເນາະ ຫາກິນເຂົ້າທ່ຽງເນາະ ແລ້ວກະຂໍຢູ່ດີມີແຮງ ສຸຂະພາບເຂັ້ມແຂງເດີພໍ່ແມ່ພີ່ນ້ອງ ຢ່າເຈັບຢ່າຈົນ ຢ່າຂາດຢ່າສົນເດີ ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປ ໂດຍ ບາຍບາຍ.